ສວຍສົດງົດງາມ ກຳລັງຊິອອກເຂົ້າເພິ່ນເດີ ກຳລັງຊິຕັດ ກະຊິພໍເກັບກ່ຽວລະ ກໍໜຶ່ງລະ ຢາກວ່າກວ່າຂາເດີ ກວ່າຂາຕົ້ນ ຄວາມໃຫຍ່ເພິ່ນ ອັນນີ້ເພິ່ນວ່າອັນນັ້ນເນາະ ອຸດົມສົມບູນ ດິນດຳນ້ຳສົ້ມ. ສະບາຍດີພີ່ໆນ້ອງໆ ອັນນີ້ລະພໍ່ບ້ານພາເລາະລະຊິໄດ້ພາທ່ານຜູ້ຊົມມາຮູ້ຈັກກັບຊາວສວນເງິນລ້ານເນາະ. ຊາວສວນເງິນລ້ານນີ້ລະ ເພິ່ນລະ ດຽວນີ້ລະ ເພິ່ນຢູ່ບ້ານອັນນີ້ເດີ ບ້ານທ່າແຂເດີ ເມືອງທ່າແຂກ ແຂວງຄຳມ່ວນ ເພາະວ່າເພິ່ນມີຂອບເຂດນີ້ລະເນາະ ມີດິນດຳນ້ຳຊຸ່ມ ເພິ່ນໄດ້ປູກຢາ ທ່ານຜູ້ຊົມເອີຍ ຄວາມຫຼາຍໃນເຈົ້າໜຶ່ງໃນຊ່ຳນີ້ລະເນາະ ຄືຈະວ່າປະມານເຮັກຕາເຄິ່ງ ຫຼື 2 ເຮັກຕາເນາະ ປີໜຶ່ງນີ້ເພິ່ນສ້າງລາຍຮັບແດ່ ເພາະວ່າປີໜຶ່ງບາງຄົນກໍໄດ້ 20 ປາຍເນາະ 20 ປາຍລ້ານ ບາງຄົນກໍໄດ້ 30 ລ້ານ ບາງຄົນກໍຜູ້ເຮັດໜ້ອຍກໍໄດ້ 10 ປາຍລ້ານ ເຮັດແລ້ວລະຂາຍເຂົ້າບໍລິສັດເດີ ບໍລິສັດຢາສູບ ຢາສູບ ຢາດອກໄມ້ແດງ ອັນນີ້ລະສວຍສົດງົດງາມ ທ່ານຜູ້ຊົມເອີຍ ຜູ້ ຍັງບໍ່ສຸດບໍ່ສ້ຽງ ສະອອນເພິ່ນເນາະ ເພິ່ນໄດ້ດິນດຳນ້ຳຊຸ່ມ ອັນນີ້ລະມັນຊິພໍນັ້ນລະເດີ ນີ້ເດີ ນີ້ລະ ອັນນີ້ລະມັນຊິພໍ ເພິ່ນຊິພໍເກັບກູ້ແລ້ວ ຈັກໜ້ອຍເພິ່ນກໍເກັບກູ້ ເກັບກູ້ຂຶ້ນໄປ ແລ້ວກໍເອົາໄປໂບ້ມເນາະ ເອົາໄປໂບ້ມ ໂບ້ມແລ້ວລຽບຮ້ອຍແລ້ວກໍທາງບໍລິສັດເພິ່ນຈະມາຊື້ເນາະ ມາຊື້ ປີໜຶ່ງບາງຄົນນີ້ກໍ ໂອ້ ໄດ້ຫຼາຍເດ້ ປະມານ 30 ລ້ານ 20 ລ້ານ 10 ລ້ານ ຕ່ຳສຸດລະບໍ່ຫຼຸດ 10 ປາຍລ້ານຂຶ້ນເມືອເດີ. ອັນນີ້ເພິ່ນວ່າຊາວສວນເງິນລ້ານ ນີ້ລະມັນກໍຂຶ້ນຢູ່ກັບສາຍໜອງເທົາເນາະ ສາຍໜອງເທົາມັນກໍມີພູຜາປ່າໄມ້ລອບໆ ລະມີແມ່ນ້ຳລຳເຊ ແມ່ນ້ຳລະຊື່ແມ່ນ້ຳລະນ້ຳໜອງເທົາ ຊື່ມັນໄຫຼເຂົ້າໄປເປີ້ນລະ ຮອດຕີນພູຕີນຜາ. ພູຜານີ້ມັນຄືຊິເປັນ ຄືຊິແມ່ນເປັນເມືອງອີຫຍັງ ເມືອງລັບແລບໍ ສະໄໝບໍ່ພໍເທົ່າໃດເດ້ ທ່ານຜູ້ຊົມເອີຍ ຢູ່ລາວໆ ປະມານສະໄໝໝ່ອງສອງຊົ່ວຄົນເນາະ ສອງຊົ່ວຄົນກໍຢູ່ລາວໆ 100 ປາຍປີ ລະຜູ້ສາວ ຜູ້ສາວຢູ່ບ້ານທ່າແຂນີ້ລະ ອັນນີ້ລະຄວາມບອກເລົ່າຂອງຜູ້ໃຫຍ່ຜູ້ອັນນັ້ນເດີ ຜູ້ເຖົ້າຜູ້ແກ່ ເພິ່ນໄດ້ເລົ່າຂານກັນມາວ່າແຕ່ກີ້ແຕ່ກ່ອນ ລູກຫຼານລະມີບຸນເນາະ ບຸນໃຫຍ່ ລະບໍ່ມີສິ້ນໄໝ ບໍ່ມີສິ້ນ ບໍ່ມີເສື້ອໄໝ ຢາກໄປບຸນ ລະກໍໄປຂໍເອົາ ແຕ່ງທຽນໄປປະໄວ້ນະ ມັນມີພະນັກຢູ່ປາກຖ້ຳ ລະກະຄາວໜ້ອຍໜຶ່ງກະເຫັນລະ ຈັກຄົນຈັກຄົນ ຄັນສົມມຸດວ່າຂໍຫ້າຜືນ ເພິ່ນກໍໃຫ້ຫ້າຊຸດ ຂໍ 10 ຜືນ ເພິ່ນກໍໃຫ້ 10 ຜືນ ແຕ່ເອົາມາໄປນຸ່ງແລ້ວລະຫ້າມເດັດຂາດ ບໍ່ໃຫ້ ແຕ່ວ່າຜູ້ຍິງເປັນ ຜູ້ຍິງຕົກເລືອດນັ້ນລະເນາະ ຜູ້ຍິງເປັນເລືອດນັ້ນລະ ລະບໍ່ໃຫ້ຖືກ ຄັນຖ້າຖືກກະໃຫ້ຊັກໃຫ້ຫຍັງໃຫ້ເພິ່ນຄັກແນ່ ລະກໍມາປະໄວ້ ແລ້ວກໍບໍ່ເຫັນ ແລ້ວກໍບໍ່ເຫັນຈັກໄປໃສ ດົນໆລະມີບຸນມີສິນເພິ່ນກະໄດ້ໄປຢືມອີກເນາະ ແຕ່ດຽວນີ້ລະ ດຽວນີ້ລະມັນຄົນເຮົາແລ້ວລະ ມັນບໍ່ສັດບໍ່ຊື່ເຮັດອັນນັ້ນເນາະ ບໍ່ຖືກກັບກົດລະບຽບຂອງເພິ່ນແລ້ວ ເພິ່ນວ່າບໍ່ໃຫ້ເລືອດ ບໍ່ໃຫ້ຫຍັງຖືກເລືອດຜູ້ຍິງຫັ້ນນະ ຜູ້ຍິງຕົກເລືອດນັ້ນນະ ແລ້ວເພິ່ນລະບໍ່ໃຫ້ໄປທຸກມື້ນີ້ເດີ ດຽວມັນຊິຢູ່ຜາໜ່ວຍນີ້ລະ ໜ່ວຍຜາໜ່ວຍນີ້ລະ ແລ້ວມັນຊິມີຖ້ຳ ມັນເປັນເມືອງລັບແລເດີ ທ່ານຜູ້ຊົມເດີ. ອັນນີ້ກໍທາງພໍ່ບ້ານພາເລາະກໍໄດ້ມາຫາປູຫາປາ ແລ້ວກໍເກັບພາບບັນຍາກາດເນາະ ແລ້ວກໍຊິພໍປະມານນີ້ລະເນາະ. ຂໍຈົບຄລິບໄວ້ພຽງສ່ຳນີ້ ສະບາຍດີ.